າຍດີທຸກຄົນ, ມື້ນີ້ຂ້າພະເຈົ້າຢູ່ໃນລົດນິສັນເອັກເທຣວເນາະ ລຸ້ນໃໝ່ລ່າສຸດ 2018 ເຮົາເນາະ, ເຊິ່ງວ່າມື້ນີ້ເຮົາມາພຣີເຊັນກ່ຽວກັບກ້ອງ 360 ອົງສາເນາະ ວ່າມັນມີຈຸດດີຈຸດເດັ່ນແນວໃດ. ເຊິ່ງກ້ອງເນາະ ມີບົ່ງບອກເຮົາໄດ້ເລີຍເນາະ ຄືທາງດ້ານນີ້ຈະເປັນຮອບໂຕລົດເຮົາເນາະ, ອັນນີ້ຈະເປັນຮອບເນາະ ທີ່ຂ້າພະເຈົ້າຊີ້ນີ້ຈະເປັນຮອບ ເບື້ອງນີ້ຈະເປັນຮອບໂຕລົດເຮົາເລີຍ, ເປັນຮອບໂຕລົດເຮົາເລີຍ ທີ່ວ່າບົ່ງບອກວ່າທາງໜ້າ ທາງຂ້າງ ທາງຫຼັງ ມີອີ່ຫຍັງກີດຂວາງເຮົາບໍ່. ແລ້ວທາງດ້ານນີ້ມັນຈະບົ່ງບອກເຖິງມຸມທາງໜ້າເຮົາເນາະ, ເຊິ່ງວ່າຂ້າພະເຈົ້າ ມື້ນີ້ຂ້າພະເຈົ້າຢູ່ເດີ່ນພະທາດຫຼວງ ຂ້າພະເຈົ້າກໍໄດ້ມາຈອດຢູ່ທາງນີ້. ຕົວນີ້ກໍຈະເປັນມຸມທາງດ້ານໜ້າເນາະ, ອັນນີ້ມີລົດຈັກກີດຂວາງເຮົາຢູ່, ໄປໜ້ອຍໜຶ່ງກໍຈະເປັນພະທາດຫຼວງ, ເຊິ່ງວ່າເຮົາກໍສະດວກສະບາຍເລີຍເນາະ, ເຮົາກໍເບິ່ງໄດ້ຢູ່ຈໍ 360 ອົງສາຕົວນີ້ເລີຍ. ບັດນີ້ຂ້າພະເຈົ້າຈະມາຖອຍຫຼັງເນາະ, ເຮົາຈະມາຖອຍຫຼັງກັນ. ຫຼັງຈາກເຮົາໃສ່ເກຍຖອຍຫຼັງ ກ້ອງຕົວນີ້ກໍຈະປ່ຽນເປັນທາງດ້ານຫຼັງເລີຍເນາະ, ແຕ່ວ່າຕົວນີ້ຍັງຄືເກົ່າ. ສະນັ້ນເຮົາມາລອງຖອຍກັນເບິ່ງ, ເຮົາມາລອງຖອຍກັນເບິ່ງ. ນີ້ ມີລົດຈັກຜ່ານມາເນາະ, ເຮົາສາມາດເບິ່ງເຫັນຜ່ານກ້ອງເລີຍ. ຄືນີ້ເຮົາຖອຍໄປເນາະ, ເຮົາຖອຍໄປ ຕົວນີ້ເຮົາກໍຈະເບິ່ງເຫັນວ່າມີໂຖດອກໄມ້ເນາະທາງຂ້າງ, ກໍເບິ່ງກ້ອງຖອຍ ກ້ອງຫຼັງໄປນຳ ແລ້ວກໍເບິ່ງທາງຂ້າງໄປນຳ, ເຊິ່ງວ່າສາມາດເບິ່ງໄດ້ໃນຈໍຢ່າງດຽວເລີຍ ໂດຍທີ່ເຮົາບໍ່ຕ້ອງງວກຊ້າຍງວກຂວາ ຫຼືວ່າໄປເບິ່ງຕາມແວ່ນຕ່າງໆເນາະ. ອັນນີ້ກໍຊິສະດວກສະບາຍກັນເລີຍແຫຼະສຳລັບຕົວນີ້. ນີ້ ເຈົ້າຖອຍຫຼັງເນາະ, ຈະມີຄົນຢູ່ເດີ່ນພະທາດຫຼວງ ຈະມີຄົນຫຼາຍພໍສົມຄວນ. ນີ້ ຄັນເຮົາໄປໜ້າເນາະ ກໍຈະມີບອກເລີຍ ມຸມຂ້າງໜ້າມີລົດກີດຂວາງເຮົາບໍ່ ເຮົາກໍເບິ່ງເນາະ. ແລ້ວທາງມຸມນີ້ກໍຈະບອກເນາະວ່າສາມາດໄປໄດ້ເນາະ ບໍ່ມີອີ່ຫຍັງກີດຂວາງເຮົາ. ເຊິ່ງກ້ອງໂຕນີ້ເນາະ ກໍຈະມີຢູ່ໃນເອັກເທຣວລຸ້ນໃໝ່ລ່າສຸດ 2018 ນີ້ເລີຍ, ເຊິ່ງລູກຄ້າທີ່ວ່າເຂົ້າມາຫາເຮົາຢູ່ໂຊລຸມກໍສາມາດສອບຖາມຂໍ້ມູນເພີ່ມເຕີມ ຫຼືວ່າໄດ້ຍິນຂ້າພະເຈົ້າເວົ້າໃນປັດຈຸບັນນີ້ ກໍສາມາດສອບຖາມເຮົາທາງລຸງໂພສອີ່ຫຍັງຕ່າງໆໄດ້ເລີຍເນາະ. ເຮົາຈະມີພະນັກງານໃຫ້ຄຳປຶກສາ ໃຫ້ຂໍ້ມູນຕ່າງໆກັບທຸກໆທ່ານເລີຍ. ສຳລັບມື້ນີ້ເນາະ ສຳລັບກ້ອງໂຕນີ້ ຂ້າພະເຈົ້າຢາກອະທິບາຍຈຸດດີຈຸດເດັ່ນມັນປະມານນີ້ເນາະ. ສຳລັບທ່ານໃດ ລູກຄ້າທ່ານໃດທີ່ວ່າສົນໃຈຢາກໃຫ້ເຮົາອະທິບາຍຂໍ້ມູນເພີ່ມເຕີມອີ່ຫຍັງຕ່າງໆ ຫຼືວ່າກ່ຽວກັບລາຄາໂປຣໂມຊັນຂອງລົດນິສັນເອັກເທຣວລຸ້ນໃໝ່ລ່າສຸດນີ້ເນາະ ກໍສາມາດໂທມາສອບຖາມເຮົາໄດ້ເນາະ ທີ່ 021-316-072 ເຖິງ 3 ເນາະ. ເຊິ່ງໂຊລຸມເຮົາ ຫ້ອງຂາຍເຮົາເນາະ ກໍຊິມີຢູ່ນະຄອນຫຼວງວຽງຈັນ ແລ້ວກໍຢູ່ສະຫວັນນະເຂດ. ເຊິ່ງວ່ານະຄອນຫຼວງວຽງຈັນ ສະຖານທີ່ກໍແມ່ນຕັ້ງຢູ່ບ້ານຈອມແຈ້ງເນາະ ບ້ານຈອມແຈ້ງ. ຕອນນີ້ຂ້າພະເຈົ້າກຳລັງຖອຍຫຼັງເນາະ ບ້ານຈອມແຈ້ງເນາະ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນຫ້ອງຂາຍນິສັນ ຢູ່ທາງເບື້ອງຂວາມືເນາະ. ຖ້າທຸກທ່ານຊິອອກໄປທາງຂວານີ້ກໍຊິຢູ່ທາງເບື້ອງຂວາມືເລີຍ. ສຳລັບຢູ່ສະຫວັນນະເຂດແມ່ນຢູ່ຕົວເມືອງສະຫວັນນະເຂດເລີຍ ກໍຈະເປັນໂຊລຸມສະຫວັນນະເຂດ ຕັ້ງຢູ່ເມືອງໄກສອນເຮົາເລີຍແຫຼະ ບ້ານນາເລົ່າເນາະ. ໄປບໍ່ຮອດຈອດບໍ່ເຖິງແນວໃດກໍສາມາດຝາກເບີໄວ້ກ່ອນ ດຽວເຮົາໃຫ້ພະນັກງານໂທຫາ. ສຳລັບມື້ນີ້ເນາະ ກໍແມ່ນຂໍຂອບໃຈຫຼາຍໆ ທີ່ວ່າທຸກໆຄົນຫັ້ນເບິ່ງຕິດຕາມ ຫຼືວ່າຕິດຕາມຄລິບຂອງເຮົາ. ທຸກຄົນຢາກໃຫ້ເຮົານຳສະເໜີຄລິບໂຕໃດ ຫຼືວ່າອະທິບາຍຄລິບໂຕໃດເປັນພິເສດເນາະ ສຳລັບລູກຄ້າທີ່ວ່າຢູ່ໄກ ບໍ່ສາມາດມາເບິ່ງດ້ວຍຕົວເອງ ກໍສາມາດຄອມເມັນແນະນຳມາໄດ້ ດຽວເຮົາຈະອະທິບາຍ ຫຼືວ່າອັດຄລິບອະທິບາຍກັບທຸກຄົນຕື່ມເນາະ. ສຳລັບມື້ນີ້ແມ່ນຂໍ